ມືເດີບາດ ໄດ້ບາດ ກິນເຂົ້າລູກເມຍໄດ້ເດ້ບາດ. ມັນຊິບໍ່ຄົບ. ປຸງຄັ້ງໜຶ່ງ ເອົາ ປຸງແຈງກ່ອນ ປຸງແຈງ ຍຳມາກ່ອນ. ດຶງ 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 ເຢິງ ເຢິງ ເຢິງຂຶ້ນ. ເຮັດ ເດີ. ເອົາວາງໃຫ້ມັນພໍດີ ແລ້ວກໍຄ່ອຍວາງ. ເສຍໄດ້ພຸ້ນ ເສຍໄດ້ພຸ້ນ. ໃຫ້ມັນລົງ ໃຫ້ມັນຕົງ ເຮົາຍໍໃຫ້ມັນຕົງເປົ້າ ເຮົາກໍຄ່ອຍວາງລົງເລີຍ. ລົງບໍ່? ວາງ ວາງ ເລີຍ ໄດ້ແລ້ວຄັບ. ອຸ້ຍ ຖືກແລ້ວ. ເຈົ້າຊ້າແທ້. ໂອ້ ບອກກັນຟ້າວໆ ໄຄໄດ້. ໂອ້ຍ ບອກໄປຖືກ. ໂອ້ຍ. ເອົາແລ້ວບາດນີ້. ເຈັບໜ້ອຍໜຶ່ງ. ໄປຖືກ. ຄັກປານຫຍັງ. ເອົາເດີບາດນີ້. ເອົາມາບາດນີ້ ໃສ່ ໃສ່. ໃສ່ຈັກຄົນ? ສອງຄົນກໍໄດ້. ໂອ້ ສອງຄົນເລີຍບໍ່? ສອງຄົນແລ້ວມັນຈັ່ງບໍ່ນັ້ນ. ໂອເຄ ງ່າຍກວ່າອີກ. ຝັນວ່າ ງ່າຍກວ່າອີກ. ເລກຫົກໂຕ ມີເລກຫຍັງແດ່? ມັນເຫັນບໍ່ຊັດ ເພິ່ນຂຽນຕົວນ້ອຍໆໃຫ້ ຂຽນຕິກໆຕາເບິ່ງບໍ່ນະ. ເຈົ້າເຫັນວ່າເປັນເລກຫຍັງແດ່? ຈື່ແນ່ ຈື່ແນ່. ລອງເວົ້າເບິ່ງ. ເອົາທາງທ້າຍມັນກໍໄດ້ ເອົາສອງໂຕກໍໄດ້. ນ້ອງຄິດວ່າຢ້ານມັນຊິອອກຕົວເກົ່າ. ເລກ ຈາກ 32 ຊິກາຍເປັນ 72 ເດ້. ໂອ້ ຢ້ານອອກຕົວເກົ່າອີກ. ເພາະວ່າເພິ່ນມາເຂົ້າຝັນເຂົາ ຄັນຢາກໄດ້ໃຫ້ຊື້ຫຼາຍໆເນາະ. ແປກເນາະ ຂອງຖືກລະ 5,000 ໄປມາເຂົ້າຝັນມາແລງອີກ ເພິ່ນວ່າ ຄັນຢາກໄດ້ໃຫ້ຊື້ຫຼາຍໆນີ້ ແຕ່ບໍ່ບອກເລກ ບອກແຕ່ຊ່ຳນັ້ນ. ເພິ່ນບອກແຄ່ຊ່ຳນີ້. ຂ້ອຍ ນ້ອງຄິດວ່າມັນຕ້ອງຕົວເກົ່າ ແຕ່ວ່າມັນຊິບອກ 32 ຊິອອກປະມານ 72 ເນາະ. ເອົາ ພີ່ນ້ອງເອີຍເນາະ ບໍ່ເບົາ. ກະທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ FC ເບິດສຸຜູ້ສຸຄົນພີ່ນ້ອງເອີຍເນາະ. ຕອນນີ້ກະຊິປິດຝາບາດນີ້ເນາະ. ນ້ອງແຕ່ພີ່ນ້ອງເນາະ ຊວດຫຍັງນະ? ໂອ້ ໂອ້ ໃສ່ຄົນຂາເຈັບແລ້ວບາດນີ້ເນາະ. ແລ້ວບໍ່ຈິດເອົາວ່າຖ່າຍຄລິບຕອນ ເບິ່ງນີ້ບາດນີ້ ອັນນີ້ ໂອ້ ຮຽບຮ້ອຍບາດນີ້ເນາະ. ອໍ ໂທ້ ຄັກປານຫຍັງບາດນີ້ພີ່ນ້ອງເອີຍເນາະ. ຕິດຕັ້ງມື້ນີ້ເລີຍລາວເຮັດ. ເອົາ ພີ່ນ້ອງເອີຍເນາະ ຄັກແລ້ວ ຄັກແລ້ວບາດນີ້ເນາະ. ເອົາແປໄປສົ່ງບໍ່ແມ່ນເຫ ລອ? ບໍ່ນະ ປຸ້ນໃນກະລະມັງ. ເອົາເບິດເດີ ລ້າງກະລະມັງ. ຍັງຫຼາຍຢູ່ແທ້. ຮະ? ຫຼາຍຢູ່ ຫຼາຍເຕີບຢູ່ ໄດ໋. ຫຼາຍບໍ່? ໂອ້ ມືດ. ມັນຊິອອກໃສ່ນີ້ ຄືເຂົາວ່າ ຫຼາຍລົງຈະ ໂອ້ ແຮງເດ້. ຍັງ ຍັງບໍ່ແກ່ ຍັງອ່ອນຢູ່. ຜົມຍັງບໍ່ໄດ້ອັນນ່າ ປູນໂອບອັນນ່າ ຕີນອັນນ່າ ສະໂພກນະ ບໍ່ແຮງເນາະ. ບັດພໍອັນນ່າ ເຮົາໂອບບໍ່ໃຫ້ມັນຜິວທາງໃນນະ ຄັນໂອບ ວາງບໍ່ຕົງຈຸດເດ້ ເອີ້ນວ່າວາງຜິດດຽວໜ້ອຍໜຶ່ງ. ມາ ເອົາ ຊິປິດຝາ. ອໍ ຫາມໃສ່ເລີຍ. ຫາມໃສ່ເລີຍບໍ່? ເອົາມາ ຍົກມາ ເຮີ້ຍ ເດີ ເດີ ໜັກເດ້ນ້ອງເອີຍ ໜັກ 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 ໜັກ. ໜັກນີ້ກໍໄດ້ ເດີ ມືເດີບາດ ໄດ້ກິນເຂົ້າລູກເມຍ ໄດ້ເດ້ບາດ. ມັນຊິບໍ່ຄົບ. ປຸງຄັ້ງໜຶ່ງ ເອົາ ປຸງແຈງກ່ອນ ປຸງແຈງ ຍຳມາກ່ອນ. ດຶງ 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 ເຢິງ ເຢິງ ເຢິງຂຶ້ນ. ເຮັດ. ເດີ. ເອົາວາງໃຫ້ມັນພໍດີ ແລ້ວກໍຄ່ອຍວາງ. ເສຍໄດ້ພຸ້ນ ເສຍໄດ້ພຸ້ນ. ໃຫ້ມັນລົງ ໃຫ້ມັນຕົງ ເຮົາຍໍໃຫ້ມັນຕົງເປົ້າ ເຮົາກໍຄ່ອຍວາງລົງເລີຍ. ລົງບໍ່? ວາງ ວາງ ເລີຍ ໄດ້ແລ້ວຄັບ. ອຸ້ຍ ຖືກແລ້ວ. ເຈົ້າຊ້າແທ້. ໂອ້ ບອກກັນຟ້າວໆ ໄຄໄດ້. ໂອ້ຍ ບອກໄປຖືກ. ໂອ້ຍ. ເອົາແລ້ວບາດນີ້. ເຈັບໜ້ອຍໜຶ່ງ. ໄປຖືກ. ໄຄແນ່. ແມງງອດຕອດບໍ່? ເຮັດໄໝ? ແມງ ນີ້ ນີ້ເບິ່ງ. ໂອ້ຍ ເສຍແລ້ວ ເສຍແລ້ວບໍ່? ແມງງອດຕອດ ແມງງອດຕອດ. ນີ້ ນີ້ໄດ໋. ເອົາ ດີແລ້ວ ມັນຈັ່ງ ມີນີ້. ເອົາ ອັນນີ້ເປະບໍ່ນີ້? ອັນນີ້ເປະກໍໄດ້ແຫຼະ. ເອົາກິນໃສ່ ຍໍບັດກິນວັບເນາະ. ຈັບມືກັນ. ໂອ້ຍ ຄັກປານຫຍັງ. ໄປໃສ? ຖິ້ມຊາ ຖິ້ມແລ້ວເລີຍ. ແລ້ວຍັງໂປະປະທັງກົມລົງຂຶ້ນໄດ້. ໂອ້ ເອົາແລ້ວບາດນີ້ ສ້າງເຮົາບາດນີ້. ເນາະ ເລີ່ມ ໂປະທັງດຶງກະດຶງບໍ່. ຜູ້ໜຶ່ງເຮັດ ຜູ້ໜຶ່ງ ກິນເຂົ້າ ຍັດກິນເຂົ້າ ຕົວມັນບໍ່ແລ່ນ. ເພາະສະນັ້ນ ມາເຮົາໃສ່ປູນທີ່ມັນກໍແລ້ວ ມັນກໍແຂງ ມັນກໍຢູ່ແຫຼະ ເນາະ. ກໍຄືຊິໄປຕ້ອງມັນຄືກີ້ນີ້ຕິ. ເອົາລອງດູ ລອງດູ ມັນຕັກໆ ອ່ະ. ຢ່າມັນເນາະ ລາຄາເຮັດງາມ ຢ່າມັນນະວ່າເຮີ້ຍ. ຊິແລ້ວເປັນບໍ່ເນາະລາວວ່າ. ກໍໄດ້ເດ້. ນ້ອງຈ້ອຍວ່າ ໂອ້ຍ ແລ້ວບໍ່ເນາະມື້ນີ້ດອກ. ບໍ່ໄດ້ງອຍບໍ່? ຈັ່ງວ່າຊິລາວໃຫ້ລາວໂຫຼດລູກນີ້ເດ້. ໄດ້ແລ້ວບາດ ຢູ່ແລ້ວ ຢູ່ແລ້ວບໍ່? ຢູ່ແລ້ວ. ໂອເຄ ອ້າວ ເປີໃສ່ບາດນີ້. ກໍມີກິ່ນແມ່ນ້ອງຈ້ອຍເດີ ອັດບໍ່ແໜ້ນ. ຮຽບຮ້ອຍ ນີ້ກ່ອນເນາະ. ໂອ້ ຄັນວ່າບໍ່ມີຊ່ອງລະບາຍໄດ້ກໍມັນແຕກໄດ໋. ແກັດຂຶ້ນບໍ່? ເອົ້າ ມັນເນາະ ເຮົາບໍ່ມີຊ່ອງລະບາຍເລີຍ. ແຕກແທ້ ແກັດຂຶ້ນເດ້. ເອີຍ ມັນຊິເຈາະໃສ່ຮູໃດນີ້? ຮູພີ້ບໍ່? ຮູພີ້ຫຼືຮູພີ້ນີ້? ຮູພີ້ເດ້ ມັນມີທໍ່ຢູ່. ທໍ່ນ້ອຍເຈົ້າພໍດີເລີຍ. ພໍດີບໍ່? ພໍດີເລີຍ. ບໍ່ລົມກໍເຈາະໃໝ່. ບໍ່ລົມ ເຈາະຕື່ມໃສ່ນະ ນີ້ ໄວ້ ບໍ່ລົມເຈາະໃໝ່ເນາະ ບໍ່ແສນ. ເຈາະໃສ່ໃໝ່ກໍໄດ້. ປິດປາກທໍ່ບັດນີ້ເນາະ. ບາງຮ້ານມັນຈະເຮັດເປັນຝາປິດໄວ້ໂດຍສະເພາະເດ້. ຝາບໍ່? ຝາໃຫຍ່ເນາະ. ຕົວນີ້ບໍ່ມີຕົວດູດເນາະ ມີບໍ່ຕົວດູດ? ບໍ່ ບໍ່ມີຮູຕົວນະ. ປິດເລີຍເນາະ. ປິດເລີຍ. ຕົວນີ້ປິດເລີຍບໍ່? ແມ່ນ. ເພິ່ນຮູ້ຈັກວ່າສ້ວມຊຶມ ເພິ່ນເລີຍບໍ່ເຮັດຝາປິດໃຫ້. ເອົາລະພີ່ນ້ອງເອີຍເນາະ ພໍໄດ້ມີບ່ອນອາບນ້ຳອາບໃນ ພໍໄດ້ແບບວ່າຍາມຟ້າຍາມຝົນແລະບໍ່ແລ່ນເຂົ້າປ່າຄືບໍ່ຊິຢູ່ນາເນາະ. ເຫັນແຄ່ນີ້ບໍ່ເຫັນມີຢູ່ນາແມ່ນບໍ່? ມີຢູ່. ຄິດນີ້ແຫຼະ ຫ້ອງນ້ຳລວມນີ້ແຫຼະຢູ່ນານີ້. ຍາມນີ້ບໍ່ໄດ້ແລ້ວ ຍາມນີ້ ຍາມຝົນນຳເນາະ. ບໍ່ຕົກ. ມື້ອື່ນບໍ່ ມື້ອື່ນ ຍັງທັນຢູ່ ເຂົາວ່າຊິເຮັດດີກໍໄດ້ຢູ່ ລອງກ່ອນເນາະ. ຕອນນັ້ນແກ່ເກືອແກ່ຫຍັງລຳບາກແດ່ຊ່ວງນີ້. ຄືຖ້າແປະລອງກ່ອນ ເດ້ ລອງຫຍັງ ແຕ່ວ່າກໍໄດ້ຢູ່ ຄັນຊິ ບໍ່ ເຮັດແບບເອົາສັງກະສີເອົາກໍໄດ້ ເອົາແຕ່ທໍ່ນີ້ໄປແລ້ວກໍສັງ ກວກແລ້ວບໍ່? ຄືຂ້າງມັນນີ້ເອົາສັງກະສີແອ້ມມາໂລດ ເອົາສັງກະສີນີ້ກໍໄດ້ ສັງກະສີລົດຊິງມັນແຂງ. ແລ້ວຖ້າແປະເຂົາລອງແຫຼະ ເຮັດໄດ້ບາດ ເຂົາລອງລະ. ຢ່າພາປີປາເດີ. ຈູມມາເປະປອດລົງອັດໄວ້ໄດ້ຫຍັງ. ມັກລະ ມັກລອງຫຼາຍເນາະ. ຖືວ່າປິດຕົວນີ້ ປິດຕົວນີ້ນະ ມື້ອື່ນຈຶ່ງຕິດນັ້ນແມ່ນບໍ່ ຊ່າງແກ້ວ? ຕິດບານນະ ມື້ອື່ນຈຶ່ງຕິດບານເນາະ. ມື້ນີ້ຄ່ຳແດ່ມື້ນີ້ພີ່ນ້ອງເນາະ ບຸກເດ້ ຊ່າງແກ້ວກໍບຸກງານນຳ ມື້ນີ້ ປະເມີນງານຖືກເລີຍ ເຫັນແລ້ວພໍດີຄ່ຳ ພໍດີຄ່ຳເນາະ ພໍດີຄ່ຳ. ມື້ອື່ນຈະຕິດບານປະຕູຢ່າງດຽວ ຕິດບານປະຕູກັບນີ້ ຊ່າງແກ້ວ. ແມ່ນ ຂອບຂ້າງບໍ່? ຂອບຂ້າງຂ້າງໜ້າບໍ່? ເພາະວ່າສຽບໄຟມາກໍຊິໄດ້ເປົ່າຂີ້ດິນອອກນັ້ນເລັກນ້ອຍນະ ໃຫ້ມັນສວຍໆຢ່າງໜຶ່ງ. ໄມ້ເຮົາມັນມີກໍໄດ້ ຢາກໃຫ້ຊ່າງແກ້ວອັດໃສ່ກັນນະ ມັນຈັ່ງງາມແດ່ເນາະ. ນ້ຳຄືງາມແທ້ ບໍ່ຈິດບໍ່ໄຫຼ ຂອງມັນເຮັດງາມ ງາມເລີຍພີ່ນ້ອງເອີຍ. ມາດອກນີ້ເນາະ ກັບເລີຍກັບເລີຍແທ້ເນາະ. ຍາມໃດກໍກັບໄປເລີຍບໍ່? ຄລິບນີ້ກໍຊິກັບ ຄລິບໜ້າກໍຊິກັບຕິ ຄລິບໃດກໍກັບໄປເລີຍເນາະ. ໂອ້ຍ ວ່າແອນນີ້ ດຽວວ່າກັບ ຫາບໍ່ໄດ້ກັບຈັກເທື່ອບໍ່? ຄັກປານຫຍັງ. ເອົາເດີບາດນີ້ ເອົາມາບາດນີ້ ໃສ່ ໃສ່ຈັກຄົນ? ສອງຄົນກໍໄດ້ບໍ່? ໂອ້ ສອງຄົນເລີຍບໍ່? ສອງຄົນແລ້ວມັນຈັ່ງບໍ່ນັ້ນ. ໂອເຄ ງ່າຍກວ່າອີກ ສອງຄົນງ່າຍກວ່າອີກ. ຕຸມາໂລດ ສາມສີ່ຄົນຍາກເນາະ. ສອງຄົນບໍ່ຍາກ ຫຼາຍຄົນຫຼາຍມັນກໍຍາກເນາະ. ໂອ້ ຈັກ ຢ້ານນີ້ມືໝູ່ນີ້ແດ່ ມືໝູ່ນັ້ນແດ່ບາດນີ້. ຈັກຜູ້ໃດຊິປະກ່ອນບໍ່? ມືບໍ່ທັນວາງບາດນີ້. ຈັກຜູ້ໃດຊິວາງກ່ອນກັນ ຈັກຜູ້ໃດຊິປະກ່ອນກັນບໍ່? ໂອ້ຍ ດຽວຈຸກ່ອນ ເອົາລອງເວົ້າ ປະ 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 ປະເລີຍ ປະຍັງຈັບຢູ່ ສັ່ງວ່າປະຍັງຈັບຢູ່ ຈັບເນາະ ນ້ອງຈ້ອຍເນາະ. ເອະ ໂອ້ ເນາະ ແມ່ນ ປິດຊະເລີຍ ລຸຍຊະເລີຍນະເນາະ. ຂໍຕິດອອກບໍ່? ໄປພີ່ນ້ອງເນາະ ມາເບິ່ງນີ້ກ່ອນ. ອໍ ເຈົ້າ ຄັກພີ່ນ້ອງ ຢູ່ທາງຫຼັງ ຈະປູກ ຕົກແຕ່ງເນາະ. ຈ້ະ ຢູ່ຄົນຄືເກົ່າເຮົາ. ແລ້ວເນາະ. ນີ້ພີ່ນ້ອງເອີຍ ທາງນີ້ກຳລັງຂຸດ ຂຸດຢູ່ ໝູ່ເວົ້າຫຼາຍໆເນາະ. ບໍ່ກັບຈັກເທື່ອແລ້ວຫວາ. ໂອ້ ທາງນ້ອງບອຍ ທາງຂຸດດິນໃສ່ພີ່ນ້ອງເອີຍ. ອໍ ໂທ້ ຊິເອົາໃຫ້ແລ້ວບໍ່? ບໍ່ຖ້າລຸງກ່ອນບໍ່? ຢ່າວ່າຖ້າລຸງອັນໂອຍມາຊ່ອຍ. ຄືນນີ້ເພິ່ນກໍຂຸດນຳກັນເນາະ ມື້ຄືນນີ້. ຂຸດໜ້ອຍໜຶ່ງ ເພິ່ນຂຶ້ນພັກຜ່ອນນະ. ພັກຜ່ອນໄປ ຂຸດ ວຽກເພິ່ນໄຖນາເພິ່ນເດ້. ໂອ້ ແມ່ນແລ້ວ ເພິ່ນຊິໄປໄຖນາແຕ່ເຊົ້າເນາະ. ພີ່ນ້ອງເອີຍ ສ່ວນແຕ່ວ່າ ຖືວ່າເບິດໄດ້ໜອງນີ້ພໍດີເລີຍ. ບໍ່ປາວ່າຊັ້ນພີ່ນ້ອງເອີຍ. ຊິຂຸດຊ່ວຍລົງຊີ້ໄດ້ບໍ່ນ້ອງ? ຊິແຕ່ງຂອບຢູ່ບໍ່ ຫຼືວ່າເຮັດຊ່ວຍລົງຊີ້ເລີຍ? ເຮັດຊີ້ແຫຼະ ຊ່ວຍລົງເລີຍ. ເຮັດຄືກົ້ນອັນອ່າງກະທະນີ້ບໍ່? ເພິ່ນວ່າເຮັດແບບຊີ້ເດ້. ໂອ້ ຊ່ວຍລົງ ຈອມລົງ ຈອມລົງໄດ້ບໍ່? ໜ້າຈະ ໜ້າຈະ ແລ້ວເຂົາວ່າຊິກໍຊິຈອມລົງ ຈອມລົງເລື້ອຍໆ ແລ້ວກໍວ່າເຮັດຈັ່ງໃດ. ຈາກພີ້ກັນນີ້ ຫຍັບເຂົ້າ ຫຍັບເຂົ້າ ມັນກໍໜ້ອຍລົງ ໜ້ອຍລົງແລ້ວນີ້. ເຂົາວ່າແຕ່ງຂອບຍັງວ່າມັນນັ້ນເນາະ. ໂອ້ ເຂົາວ່າແຕ່ງຂອບໄວ້ມັນຊັນໂພດເນາະ. ຢ່າວ່າເວລາອາບນ້ຳຮ້ອນໆ ນີ້ຜູ້ໃດໂຕນລົງສະລົງນີ້. ຄືນຫຼາຍກະແດດແຮງ ນ້ຳມັນຮ້ອນ. ພຽງແຕ່ວ່າພຽງນີ້ກາງຂາກໍບໍ່ເລິກປານໃດ. ຂ້ອຍຕົວໃຫຍ່ທັນໄຄດອກ ບໍ່ໄດ້ບົ່ງບັງ. ບໍ່ໄດ້ມັນບັງ. ເພື່ອປູກແຄມພຸ້ນແລ້ວນີ້ ແຄມຮົ້ວ. ດີກວ່າບຸງ. ຕິດແຫຼະ. ເຕີ ພີ່ນ້ອງເນາະ ຂຸດ ຫຍັງ ຂຸດບໍ່. ວານນີ້ເມືອຄ່ຳບໍ່ນ້ອງ? ດຽວວ່ານ້ອງສີທອງບໍ່ໄດ້ມາວານເນາະ. ບໍ່ ໃສ່ແລ້ວ. ບໍ່ສຽນມາທັນບໍ່ວານນີ້? ຮະ? ບໍ່ສຽນມາທັນແລ້ວບໍ່ວານນີ້? ໂອ້ ມັນຕົວນີ້ມັນ ມັນແລ້ວ ແລ້ວ ມັນຊິປ້ອງ ເປັນໄດຄືນນີ້ບໍ່ໄດ້ຝັນດອກຝັນດີບໍ່ນ້ອງ? ຖາມເລກແລ້ວ ບັດເລກອອກມື້ນີ້. ຝັນຢູ່ ຝັນວ່າ ເລກຫົກໂຕ ເລກຫົກໂຕ. ມີເລກຫຍັງແດ່? ມັນເຫັນບໍ່ຊັດ ເພິ່ນຂຽນຕົວນ້ອຍໆໃຫ້ ຂຽນຈິກລີຕາເບິ່ງຍັງບໍ່ນະ. ເຈົ້າເຫັນວ່າເປັນເລກຫຍັງແດ່? ຈື່ແນ່ບໍ່ຈື່ແນ່. ລອງເວົ້າເບິ່ງ. ເອົາທາງທ້າຍມັນກໍໄດ້ ເອົາສອງໂຕກໍໄດ້. ນ້ອງຄິດວ່າຢ້ານມັນກ່ຽວອອກຕົວເກົ່າ. ເລກ ຈາກ 32 ຊິກາຍເປັນ 72 ເດ້. ໂອ້ ຢ້ານອອກຕົວເກົ່າອີກ. ເພາະວ່າເພິ່ນມາເຂົ້າຝັນເຂົາ ຄັນຢາກໄດ້ໃຫ້ຊື້ຫຼາຍໆເນາະ. ແປກເນາະ ເຮົາຖືກລະ 5,000 ໄປມາເຂົ້າຝັນມາແລງອີກ ເພິ່ນວ່າ ຄັນຢາກໄດ້ໃຫ້ຊື້ຫຼາຍໆນີ້ ແຕ່ບໍ່ບອກເລກ ບອກແຕ່ຊ່ຳນັ້ນ. ເພິ່ນບອກແຄ່ຊ່ຳນີ້. ຂ້ອຍ ນ້ອງຄິດວ່າມັນຕ້ອງຕົວເກົ່າ ແຕ່ວ່າມັນຊິບອກ 32 ຊິອອກປະມານ 72 ເນາະ. ຊິລອງນັບເບິ່ງມື້ແລງ. ລອບມື້ຄືວານນີ້ຈະຖືກກະເຈົ້າຝັນບໍ່? ເພິ່ນຝັນໄວ້ໄດ້ເຈົ້າຊື່ວານນີ້. ຝັນວ່າເພິ່ນແປງຮ່າງເປັນງູມາ ຕຳອິດກໍຢືນບໍ່ກົດ ແລ້ວເປັນງູປຶບລົງ ແລ້ວກໍລອຍກ່ຽວແຂ້ງກ່ຽວຂາ ກໍບໍ່ຄົບບໍ່ຫຍັງ ກັບໄປກັບມານ້ອງ ກ່ຽວຂານ້ອງນະ. ແມ່ນ ນ້ອງກໍວ່າຊິຕີກໍຕີບໍ່ໄດ້ ມີລອຍກັບໄປກັບມາ. ເພິ່ນ ແຕ່ວ່າເພິ່ນບໍ່ໄດ້ກົບ ບໍ່ໄດ້ຄົບທັງຂາເຈົ້າ. ນ້ອງກໍຄິດວ່າຊິບໍ່ໄດ້ຊື້ແລ້ວ ກໍເລີຍເບິ່ງ ມີເພຈເພິ່ນຢູ່ ໂທໄປບອກເພິ່ນ ຫູລະ 5,000 ເດີ ພໍດີເພິ່ນຂຶ້ນ ນ້ອງຂຸດຢູ່ນີ້ ເພິ່ນຂຶ້ນໄປເພິ່ນເບິ່ງ ເພິ່ນກໍລົງມາບອກ ເລກອອກ ເພິ່ນເຈົ້າຖືກເດ້ບໍ່. ດີແລ້ວວ່າຖືກ. ນ້ອງກໍຈຸດທູບເຄາະເພິ່ນວ່າ ແມ່ ຄັນບອກລູກອີກ ອັນນັ້ນລູກຊິໄດ້ກຳເບື້ອງເຂົາເດີ ເພິ່ນກໍມາເຂົ້າຝັນບອກມາແລ້ວວ່າ ຄັນຢາກໄດ້ອີ່ຫຍັງກໍ ເຂົ້າຝັນບອກ ຊື້ຫຼາຍໆ ເພິ່ນວ່າ. ຢາກໄດ້ຫຍັງກໍຊື້ເອົາບາດນີ້. ພິ່ນບອກເຈົ້ານຳບໍ່? ແມ່ນ. ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍ ພິຈາລະນານຳກັນເນາະ ພີ່ນ້ອງເອີຍເນາະ. ອັນນີ້ກະ ຖ້າທ່ານໃດເນາະ ບໍ່ຖືກກໍຢ່າວ່າກັນເດີ ພີ່ນ້ອງເດີ. ເລື່ອງຄວາມເຊື່ອນະ ບໍ່ເຊື່ອ ແມ່ນ ກໍບໍ່ລົບຫຼູ່ເພິ່ນ. ແມ່ນ ຄວາມເຊື່ອສ່ວນບຸກຄົນ ພີ່ນ້ອງເອີຍເນາະ. ກະປະມານນີ້ໃນຄວາມຝັນຂອງທາງນ້ອງບອຍ ພີ່ນ້ອງເອີຍ. ເພິ່ນກໍຢາກໃຫ້ເຮົານີ້ເນາະ ຫຍັງເກາະ ບໍ່ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ໃນຄວາມຝັນ. ທຸກໆ ພໍ່ເພິ່ນ ໂອ້ຍ ແມ່ລູກຊິໄດ້ກຳເບື້ອງເຂົ້າຫ້ອງນອນຢູ່ລຸ່ມເດີ. ເພິ່ນກໍເຂົ້າຝັນບອກ ຄັນຢາກໄດ້ກໍຊື້ຫຼາຍໆ ພຸ້ນນະ. ຢາກໄດ້ຫຍັງກໍຊື້ເອົາບາດນີ້. ຄິດວ່າເປັນເລກຕົວເກົ່າເນາະ. ແມ່ນ ເພາະວ່າເພິ່ນບໍ່ບອກເດ້ ບອກແຄ່ວ່າຢາກໄດ້ຫຍັງຊື້ຫຼາຍໆ ບາດນີ້. ບາດນີ້ນີ້ແຫຼະ. ເອົາ ຈາກ 5,000 ກໍ 10,000 ເນາະ ເບິ່ງເນາະ. ກໍບໍ່ຫຼາຍ ຖືກແລ້ວກໍຢ່າມັນ. ແມ່ນ ເອົານີ້ເດ້ຊັ້ນເນາະ. ພີ່ນ້ອງເອີຍ ເຮົາກະບໍ່ຫ້າມ ບໍ່ເຊື່ອກໍບໍ່ລົບຫຼູ່ເນາະ. ເພາະວ່າມັນກະຕົວເກົ່ານີ້ ແຕ່ກີ້ມັນກໍເຄີຍອອກຢູ່ສອງເທື່ອ. ກໍຊື້ຢູ່ພຸ້ນ ກໍຊື້ເທື່ອດຽວແລ້ວກໍບໍ່ໄດ້ນຳ ມັນກໍຊິເລກຄືນ ແລ້ວກໍອອກຕົວເກົ່າຢູ່. ກັບ 82 ຫົນ 82 ຫົນເນາະ 82 ຫົນ ຄົນສອງໃຈ. ເພິ່ນບໍ່ໄດ້ບອກຫຼັກບອກຫຍັງເນາະ ມີແຕ່ວ່າຊື້ຫຼາຍໆ ຕິ. ຊື້ຫຼາຍ ຢາກໄດ້ແຕ່ຢາກຊື້ເອົາເນາະ. ຈະວ່າສັດສອງຕາຄືວ່າເດ້ເນາະ. ບໍ່ຖືກໃຫ້ຕີໂລດ ສັດສອງຕາ. ເອີ ຢາກໄດ້ເອົາໂລດ ສັດສອງຕາເດີ ເພິ່ນເນາະ. ແນມສັດຕົວໃດກໍມີແຕ່ສອງຕາບັດນີ້. ເອົາ ພີ່ນ້ອງເອີຍ ເອົາ ຜູ້ທາງນັ້ນກໍ ປາໂຕ ແລ້ວແລ້ວນະ ເລື່ອງຫ້ອງນ້ຳຂອງທາງນ້ອງບອຍ ພີ່ນ້ອງເອີຍເນາະ. ໄປເຮັດໃສ່ບານປະຕູກະສຳເລັດບາດນີ້. ແລ້ວ ແລ້ວ ພີ່ນ້ອງເອີຍເນາະ ເລື່ອງຂອງທາງນ້ອງບອຍ ພີ່ນ້ອງເອີຍ. ມື້ແລງນີ້ແລ້ວບໍ່ນ້ອງຖົມ? ປັບໜ້າດິນຈະແລ້ວບໍ່? ມັນກໍຫຼາຍແລ້ວ ເມື່ອກີ້ກໍຊິພໍແລ້ວ. ຍູ້ເຂົ້າໄວ້ ແລ້ວຍູ້ ເຈົ້າກໍຍູ້ໄວ້ທາງຂອບໆ ກາງໆ ບໍ່ຕ້ອງນິ້ນມາທາງນີ້ກໍໄດ້ ດຽວເຮົາຈະຄ່ອຍຊະເອົາ ຊະເອົາ ເພາະວ່າກໍຮູ້ແບບມັນເດ້ເນາະ. ແມ່ນ ມັນກໍມີແບບໄວ້ເດ້ພີ່ນ້ອງເນາະ ບລັອກໜຶ່ງພີ່ນ້ອງເອີຍ ບລັອກໜຶ່ງພໍດີມັນເປັນແບບເລີຍ. ເຮົາກໍເຄຍລະດັບນັ້ນນະ ກໍເຮົາກໍຕຳ ຕຳແໜ້ນ ກໍຖືວ່າມື້ອື່ນເພິ່ນກໍດຳເນີນການເລີຍນະພີ່ນ້ອງເນາະ. ຖືວ່າໃນເລື່ອງການປິດນີ້ຮຽບຮ້ອຍເບິດແລ້ວເນາະນ້ອງເນາະ. ປິດແຈບເບິດແລ້ວພີ່ນ້ອງເນາະ ສຳເລັດເບິດແລ້ວ ມີແຕ່ວ່າຂຸດອີກມື້ແລງ ອີກບໍ່ດົນກໍຮອດແລ້ວນີ້. ແຕ່ວ່າພຽງກັງຄາ 80 ເຊັນຊັ້ນພີ່ນ້ອງເອີຍເນາະ ບໍ່ຮອດແມັດຊ້ຳເນາະ. ກິນຫຼາຍກໍໄດ້ຈັກແມັດໜຶ່ງ ອີງຕາມນະ ວ່າໄງ ອີງຕາມແບບອັນພໍນະເນາະ ຫຼືວ່າຕັ້ງຂຸດເອົາພໍນີ້ເດີນອີກຢ່າບໍ່ ຫຼືວ່າແນວໃດ? ຄວາມຍາວຂອງວັດອີກ 4 ແມັດ. ຄວາມກວ້າງນີ້ ແມັດໜຶ່ງ ແມັດ 20 ບໍ່? 14 ເຊັນ. ເພິ່ນບິດ ເພິ່ນຊິວ່າ ເພິ່ນວ່າຊິເອົາ ບໍ່ແອນ ເພິ່ນວ່າຊິເອົາແມັດ 20 ມັນນ້ອຍໂພດເນາະ. ເນາະ ມັນຊິແຄບໂພດ ແມ່ນຢູ່ວ່າເກືອຫົວອາຫານ ແຕ່ວ່າມັນອັນນັ້ນນະ ມັນແຄບຫຼາຍ ມັນກໍຈັກແນວໃດ. ເອົານັ້ນເນາະ ປູກແລ້ວກໍເອົາບົວ ຫຍັງກໍເອີ້ນບົວຫຍັງນ້ອຍໆນະ ມາໂຮຍໃຫ້ມັນເດັ່ນນະ ພໍດີມັນຊົນຮຸບ ເອົາມາໂຮຍໃຫ້ເດ້ ຫຼືວ່າເພິ່ນຍັງກະເສກນ້ຳນະ ມາໂຮຍໃສ່ ແມ່ນ ພໍໃຫ້ເພິ່ນມາຊົນຮຸ່ມຊົນຫຍັງເດ້. ຖ້າວ່າມີແຕ່ເລີນໂລ່ງເລີຍນີ້ ຫ້ວຍ ຄືວ່າແຫຼະ ຮ້ອນແດດ ຮຽບຮ້ອຍ ຜູ້ນ້ອງ ປີ້ນທ້ອງປາງັ່ງໄດ້ເນາະ ປາພີ່ນ້ອງເອີຍ. ຄືຄົນເຮົາແຫຼະເນາະ ຍັງຮ້ອນ ຍັງຫາເຂົ້າຮົ່ມເຂົ້າຫ້ອຍ. ດຽວໄປຍ່າງແລ້ວມາມຸງກ່ອນ ມັນໄດ້ຮົ່ມໄດ້ຫ້ອຍຈັ່ງເອົາອອກ. ບໍ່ ຄັນຊັ້ນບໍ່ ເຮົາບໍ່ເບິ່ງເອົາ ຕາຍເບິດໄດ້ອີ່ຫຍັງກະ. ມັນຕ້ອງຂຶ້ນນຳການດູແລເຮົານີ້ແຫຼະ. ແມ່ນ. ໄປຊະພີ່ນ້ອງເນາະ ດຽວຊິໄປເບິ່ງທາງຫ້ອງນ້ຳຕໍ່ກ່ອນພີ່ນ້ອງເອີຍເນາະ ໃຫ້ທາງນ້ອງບອຍເພິ່ນຂຸດ ກົນເຂົ້າພີ່ນ້ອງເນາະ ເລັກນ້ອຍເນາະ. ມື້ນີ້ກໍພັກຜ່ອນເອົາເດີນ້ອງເດີ. ໂຕ ພຸ້ນແຫຼະ ຄ່ອຍເຮັດໄປເລັກນ້ອຍ. ມື້ນີ້ກໍເຊົາມີແຮງກ່ອນ ຈັ່ງລຸຍຕໍ່. ໂທ້ ໄປພີ່ນ້ອງເອີຍເນາະ ພີ້ ມາພີ້ກ່ອນບາດນີ້ເນາະ. ເກັບງານບາດນີ້ເນາະ ມື້ອື່ນແມ່ນລຸຍຕໍ່ນະ ນີ້ ເພິ່ນໄປໃສ່ປູນເທົ່ານີ້ເລີຍ. ປູນເຫຼືອໜ້ອຍດຽວ. ປູນເຫຼືອເນາະ. ເກັບຄັກອັນນີ້ເນາະ. ໂອ້ ວ້າໂຕ ອາເບັດບໍ່ມີໝ່ອງຜິວເລີຍເນາະ. ເອົາດີນ້ອງຈ້ອຍເອີຍ ນ້ອງຈ້ອຍເປັນຄົນເຮັດຊ້ຳເນາະ. ຜິວນັ້ນມັນຕິນ້ອງຈ້ອຍໄດ້ເລີຍພີ່ນ້ອງເອີຍ. ແມ່ນ. ເນາະ ໂອເຄ. ໂອ້ ລູກ ຈັກເດືອນຈັກແມ່ແລ້ວເນາະ. ກະໃນເລື່ອງຂອງນ້ຳຂອງໃນເດີພີ່ນ້ອງເດີເນາະ ກະຊິປະມານນີ້ແຫຼະ ບໍ່ໄດ້ແບບວ່າ ຖືວ່າໄດ້ສ່ຳນີ້ເນາະ ຖືວ່າ ໂອ້ ເນາະ ດີຫຼາຍພີ່ນ້ອງເນາະ. ໂອ້ດອກ ພໍໄດ້ໃຊ້ງານພີ່ນ້ອງເນາະ ພໍໄດ້ໃຊ້ງານ ຖືວ່າໂອເຄແລ້ວ ສ່ຳນີ້ກະໄດ້ ແລະດຽວນ້ອງເພິ່ນຫາມີພີ່ນ້ອງເນາະ ເພິ່ນຕິດເນາະ ຕິດ ຖືວ່າໂອເຄແລ້ວ ສ່ຳນີ້. ທັງພື້ນທີ່ມັນນັ້ນແຫຼະ ໄປ ໂອເຄ. ນ້ອງເອີຍ ໄປເລື້ອຍໆ. ທາງນ້ອງຈ້ອຍມີໜ້າທີ່ ອັນນີ້ກະໜ້າທີ່ນ້ອງຈ້ອຍ ຕ້ອງເຮັດຄັກເລີຍ. ລູບຄັກອີ່ຫຼີບໍ່ຢູ່ ລູບຄົມທາງນີ້ ທາງນີ້ເງືອງນະນ້ອງເອີຍ ແຕກແລ້ວນີ້. ບໍ່ຕ້ອງຄົມ ບໍ່ຕ້ອງຄົມ ບໍ່ຕ້ອງຄົມ. ນີ້ມັນຈະມາລູບໃໝ່ເດີທາງນີ້. ລູບໃໝ່ ລູບໃໝ່. ມັນແຕກແລ້ວ. ມັນເຂັງ ຍັງບໍ່ທັນເຂັງ. ແມ່ນນະ ອັນນີ້ເລີ່ມວີແລ້ວ ຈະໄປຄົມມັນກິນ. ມັນທັນໄດ້ແຫ້ງເດ້. ຖືວ່າໄດ້ເລື່ອງພີ່ນ້ອງເນາະ ທັງນ້ອງບອຍ ນ້ອງບອຍມາໃສ່ເນາະ. ພີ່ນ້ອງເອີຍເນາະ ໄປຊະພີ່ນ້ອງເອີຍເນາະ. ຜິດພາດປະການໃດເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ລຳລາໄປກ່ອນແລ້ວເນາະ ຢູ່ດີມີແຮງເດີສູ່ຜູ້ສູ່ຄົນພີ່ນ້ອງເນາະ. ສຳລັບຄລິບນີ້ລຳລາໄປກ່ອນເນາະ ຝາກເປັນກຳລັງໃຈເດີພີ່ນ້ອງເດີເນາະ. ສຳບາຍດີ ສຳບາຍດີພີ່ນ້ອງເອີຍເນາະ.